ປັນລູກສາວກົກ. ລູກສາວກົກອີກ. ແມ່ນ ພາລະມັນກໍເລີຍຫຼາຍ ບານປາຍເລີຍຕອນນີ້. ໂດຍ ມີພີ່ນ້ອງຈັກຄົນສາວຕ່າຍ? ມີອ້າຍເອື້ອຍນ້ອງອັນສາມຄົນ ນ້ອງສາວເບິດສອງ ຍັງຮຽນຢູ່ຕອນນີ້. ໂດຍ ເຈົ້າເປັນລູກສາວກົກເລີຍ. ແມ່ນ ກໍເລີຍ ສະແດງວ່າພີ່ນ້ອງນະ ມີແຕ່ຜູ້ຍິງ. ໂສດໜ້າໃໝ່ກໍແມ່ນ ເປັນຈັ່ງໃດ ຖືກອົກຖືກໃຈບໍ່ພີ່ນ້ອງ? ຢ່າຕະລຶງເດ້ເນາະ ຢ່າຕົກມົກຕົກໃຈໃນຄວາມງາມຂອງເພິ່ນເນາະ. ເອົາ ສະບາຍດີກ່ອນອື່ນ. ສະບາຍດີ. ຕົວນີ້ ໄອ້ລີລາສະບາຍດີກໍແບບວ່າຄືນາງແບບນາງງາມເນາະ. ເປັນຄັ້ງແລກທີ່ວ່າເພິ່ນໄດ້ອອກມາສຳພາດເນາະ ໃນຊ່ອງບ່າວລາວພາເພີນກໍແມ່ນ ພີ່ນ້ອງເອີຍເນາະ. ເຮົາກໍເປັນຄັ້ງແລກຄືກັນທີ່ໄດ້ມາສຳພາດທາງສາວໂສດເພິ່ນເນາະ. ເຂົາເຈົ້າຊື່ຫຍັງໃດນະ? ໂດຍ ຂ້ອຍຊື່ຕ່າຍ. ສາວຕ່າຍ. ໂດຍ. ໂອ້ ສ່ວນມາກນີ້ຄົນຊື່ຕ່າຍນີ້ທີ່ຊິມີແຕ່ຜູ້ງາມໆເດີ້. ເອົາອີ່ຫຼີໃດ໋ ຕ່າຍກ່ອນນີ້ທີ່ວ່າໄປສຳພາດກໍງາມອີກຄົນນະ ກໍງາມຄືກັນ ແຕ່ວ່າໂຕນ້ອງນະກໍໄດ້ 20 ປີນະ ນ້ອງຕ່າຍເພິ່ນນະ. ເຈົ້າເດ້ ໂທດເດີ້ ອາຍຸເຈົ້າຈັກປີແລ້ວຕອນນີ້? ອາຍຸ 25 ປີ. ເຈົ້າໜ້າຊິເປັນລຸ້ນເອື້ອຍເພິ່ນເນາະ. ອາຍຸ 25 ປີ ພີ່ນ້ອງເອີຍ ຍັງບໍ່ທັນໄດ້ເຕັມບໍ່? ອາຍຸ 25 ປີເຕັມແລ້ວ? ຍັງ. ເຕັມເດືອນໃດ? ເດືອນ 11 ແມ່ນ 25 ປີເຕັມ. ໂອ້ ຍັງເຫິງເນາະ ຍັງເຫິງຢູ່. ສາຄິດວ່າຊິເຕັມໄວໆນີ້ ຢ້ານວ່າແບບວ່າມີໜຸ່ມໆເພິ່ນຈັດວັນເກີດໃຫ້ຫຍັງປະມານນີ້ ຍັງຫຼາຍເດືອນຢູ່ ເດືອນ 11 ພຸ້ນ. ແມ່ນ. ວ້າ ເດືອນ ຫາກະເດືອນ ອັນນີ້ຫາກະເດືອນ 2 ພີ່ນ້ອງເອີຍ ເດືອນກຸມພາເນາະ ເຫຼືອອີກ 9 ເດືອນ. ນັບໄປໂລດ ລໍໄປພີ່ນ້ອງ ອີກ 9 ເດືອນ ຄົບ 25 ປີເຕັມ. ໂທດເດີ້ ເຈົ້ານະເປັນຜູ້ສາວໂສດບໍ່ ຫຼືວ່າເຄີຍມີຄອບຄົວມາແລ້ວ? ໂສດ ບໍ່ເຄີຍສ້າງຄອບຄົວ. ອໍ ບໍ່ເຄີຍສ້າງຄອບຄົວ. ແມ່ນ. 25 ປີແລ້ວຍັງບໍ່ສ້າງຄອບຄົວຢູ່. ບໍ່ມີຄົນມາສ້າງນຳ. ແຕ່ວ່າເພິ່ນເລືອກບໍ່ຈັກເນາະ ພີ່ນ້ອງເນາະ. ຄົນງາມເດ້ ສ່ວນມາກນີ້ຢ້ານແບບວ່າຫາເລືອກຄົນທີ່ເໝາະສົມບໍ່ຈັກ ຫຼືວ່າບໍ່ມີຄົນກ້າມາຈີບມາຄຸຍບໍ່ຈັກ. ມັນກະເຄີຍມີຢູ່ຜູ້ບ່າວ ແຕ່ເຂົາພັດບໍ່ຢາກສ້າງບໍ່ຢາກສາໄປນຳເຮົາ. ເຄີຍມີຜູ້ບ່າວຢູ່ ແຕ່ ຄືແບບຢາກຄົບຫາຫຼິ້ນໆໄປແບບນີ້ເນາະ. ແມ່ນ. ບໍ່ຄິດຊິຈິງຈັງ ແລ້ວກະແບບວ່າຢາກມາໃຊ້ຊີວິດຄູ່. ແມ່ນ. ແລ້ວທາງໂຕເຈົ້າເດ້ ເຈົ້າພ້ອມບໍ່ສາວຕ່າຍ ຢາກສ້າງຄອບຄົວ ຫຼືວ່າຢາກສະຫຼະໂສດນີ້? ກະຄັນເຮົາພໍ້ຄົນທີ່ແບບວ່າຢາກສ້າງຢາກສາໄປນຳເຮົາເນາະ. ໂດຍ. ເຮົາກະພ້ອມຢາກສ້າງໄປກັບເຂົາຄືກັນ ເພາະວ່າເຮົາກະອາຍຸສ່ຳນີ້ແລ້ວນະ. ໂດຍ ເພາະວ່າຜູ້ຍິງ ນັບມື້ເນາະ. ແມ່ນ ຜູ້ຍິງກັບຜູ້ຊາຍມັນກະ ຄັນຜູ້ຍິງຮອດຫຼັກສາມນີ້ມັນບໍ່ຢາກປານໃດເດ້. ແມ່ນໆໆ ບໍ່ຢາກປານໃດແຫຼະ. ແມ່ນ. ເອົາງ່າຍໆຊະ ຄັນຮອດຫຼັກສາມແລ້ວມັນກະຢາກຫາຄູ່ຍາກເນາະ. ແມ່ນ. ດຽວລຸ້ນໃໝ່ເຂົາຊິຂຶ້ນມາແບບວ່າ ເຂົາຂຶ້ນມາແຊງຫັ້ນນະ ບໍ່ແມ່ນຫຍັງດອກ ລຸ້ນນ້ອງໆເຂົາຂຶ້ນມາແລ້ວ ເຂົາມາບັງໜ້າບັງຕາເຮົາເດ້ ເຮົາກໍຕົກລຸ້ນແລ້ວບາດນີ້. ຜູ້ສາວຄູ່ມື້ນີ້ມັນແຮ່ງ ຫຼາຍ ມີແຕ່ຜູ້ງາມໆຊະເນາະ ເດັກນ້ອຍໄວລຸ້ນຄູ່ມື້ນີ້ນະ. ມັນກໍອີງຕາມແບບວ່າລຸ້ນໃຜລຸ້ນມັນຫັ້ນນະ ພີ່ນ້ອງເອີຍ. ແມ່ນ. ຄືໂທລະສັບຫັ້ນແຫຼະ ແບບໄອໂຟນແບບນີ້ ຈັກໜ້ອຍໄອໂຟນນັ້ນໄອໂຟນນີ້ມາ ໄອໂຟນເກົ່າໆກໍຕົກລຸ້ນໄປແບບນັ້ນນະ ແມ່ນບໍ່ລະ? ແມ່ນ. ທຳນອງດຽວກັນ. ຖ້າເກີດເຈີຄົນທີ່ຈິງໃຈ ລາວກໍພ້ອມຢາກສ້າງຢາກສາ. ແມ່ນ. ໂທດເດີ້ ເຈົ້າເປັນລູກສາວຫຼ້າ ຫຼືລູກສາວກົກນີ້? ເປັນລູກສາວກົກ. ລູກສາວກົກອີກ. ແມ່ນ. ພາລະມັນກໍເລີຍຫຼາຍ ບານປາຍເລີຍຕອນນີ້. ໂດຍ ມີພີ່ນ້ອງຈັກຄົນສາວຕ່າຍ? ມີອ້າຍເອື້ອຍນ້ອງອັນສາມຄົນ ນ້ອງສາວເບິດສອງ ຍັງຮຽນຢູ່ຕອນນີ້. ໂດຍ ເຈົ້າເປັນລູກສາວກົກເລີຍ. ແມ່ນ ກໍເລີຍ ສະແດງວ່າພີ່ນ້ອງນະ ມີແຕ່ຜູ້ຍິງ. ແມ່ນ. ບໍ່ມີຜູ້ຊາຍຈັກຄົນເນາະ. ແມ່ນ. ຫາລູກເຂີຍໃຫ້ພໍ່ຢູ່. ໂດຍ ຫາລູກເຂີຍຢູ່ຊັ້ນ ຈັກຊິເປັນທາງໃດເດ້ ລູກເຂີຍອັນຂອງພໍ່ຂອງແມ່ນີ້ກະເນາະ ຈັກຊິເກີດຫຼືຍັງ ຫຼືບໍ່ທັນໄດ້ເກີດນີ້ກະ ສົງໄສເນາະ ຍັງບໍ່ເກີດ ຍັງບໍ່ມາ. ໂດຍທີ່ຜ່ານມານີ້ ເຈົ້າເຄີຍແບບຄິດວ່າຊິຈິງຈັງ ແລ້ວກະຊິລົງເອີຍກັບໃຜຢູ່ບໍ່ ທີ່ວ່າໃນຄວາມຄິດຂອງເຈົ້າຫັ້ນນະ? ອັນຊາລົມຜູ້ບ່າວມາ. ໂດຍ ກະທີ່ເຈົ້າຄິດວ່າເຈົ້າຊິຈິງຈັງກັບເຂົານະ ແຕ່ສຸດທ້າຍມັນກໍບໍ່ແມ່ນຫັ້ນນະ. ແມ່ນ ກະເຄີຍມີຢູ່. ກໍເຄີຍມີເນາະ. ແມ່ນ ເຄີຍມີ. ອໍ ແບບວ່າເປັນຄ້າຍໆແບບເຮົາຄິດໄປຝ່າຍດຽວເນາະ. ແມ່ນ. ພາະວ່າມັນມາເບິ່ງຄວາມເປັນຈິງກໍຄືແບບວ່າ ຄືເຮົາເນາະ ແມ່ຄ້າຊາວຂາຍ ແບບພາລະເຮົາກໍຫຼາຍ ຫຼືວ່າເຂົາມາເຫັນນຳເຮົາທຸກເຮົາຍາກນີ້ບໍ່ ເພາະວ່າເຮົາລູກຊາວກົກເນາະ ນ້ອງສາວກໍຍັງຮຽນເບີສອງ ໂດຍ ຜູ້ໜຶ່ງຕອບວິຊາຊີບແລ້ວ ຜູ້ໜຶ່ງລະຍັງຮຽນ ມ.4 ໂອ້ ອັນນີ້ເຈົ້າຄືເປັນແບບວ່າເສົາຫຼັກຄອບຄົວແມ່ນບໍ່? ແມ່ນ. ສົ່ງນ້ອງຮຽນອີກບໍ່ນີ້? ສົ່ງນ້ອງຮຽນທັງສອງ ແລ້ວກະ ປາດໂທ້ ພາລະເຈົ້າເນາະ. ແມ່ນ ແລ້ວກະພໍ່ແມ່ ພໍ່ແມ່ອີກ. ແມ່ນ ຄືແມ່ກະບໍ່ສະບາຍ ເພິ່ນກະມີພະຍາດຂອງເພິ່ນ ຄ່າໃຊ້ຈ່າຍມັນກະຫຼາຍທຸກໆເດືອນ. ໂດຍ ມີໂລກປະຈຳໂຕ ເອົາງ່າຍໆຊະ. ແມ່ນ ເຂົາສົງໄສຄົນທີ່ເຂົາມາເຫັນແບບຄອບຄົວເຮົາເປັນແນວນີ້ເນາະ. ໂດຍ ແບບມາເຫັນຊີວິດຈິງເນາະ. ແມ່ນ ການເປັນຢູ່ ແລ້ວກໍຊີວິດຄວາມເປັນຈິງຂອງເຈົ້າຫັ້ນນະ. ແມ່ນ ກໍເລີຍ ໂອ້ ບໍ່ໄຫວ ອີ່ຫຍັງປະມານນີ້ ຮັບບໍ່ໄດ້ ພາລະຫຼາຍເກີນແບບນີ້. ແມ່ນ ກໍຄືຊິເຮົາແບບພາລະເຮົາ ພາລະຄືວ່າລູກຊາວກົກເນາະ. ໂດຍ ເຮົາກໍຕ້ອງແບບ ໜຶ່ງມາເຮົາບໍ່ມີອ້າຍບໍ່ມີເອື້ອຍ ຍັງມີແຕ່ນ້ອງ ນ້ອງກໍຍັງຮຽນບໍ່ຈົບ. ແມ່ນໆໆ ພາລະເຮົາກໍຕ້ອງຫຼາຍຂຶ້ນ. ອໍ ດີໄດ໋ທີ່ເຈົ້າແບບວ່າຍັງມີຄວາມເປັນຜູ້ໃຫຍ່ ແລ້ວກໍມີຄວາມເປັນຜູ້ນຳ ຄືຮັບຜິດຊອບນະ ຄືຕ້ອງດູແລພໍ່ແມ່ ແລ້ວກໍນ້ອງໆແບບນີ້ນະ. ໂດຍ ທີ່ບໍ່ຖິ້ມບໍ່ປະເພິ່ນຫັ້ນນະ ຄືສົມມຸດວ່າ ເອົ້າ ນ້ອງໆຢາກຮຽນເຮັດແນວໃດຊະ ຄັນພໍ່ແມ່ບໍ່ມີສົ່ງກໍອອກໂຮງຮຽນນັ້ນແຫຼະ ແນວນີ້ ເຮັດແນວໃດຊະ ໄປຫາເງິນແບບໃດຊະ ມາສົ່ງເສຍນ້ອງແບບນີ້ຫັ້ນນະ. ເຮົາກໍຕ້ອງແບບ ຄືເຮົາຜູ້ດຽວເນາະ. ໂດຍ ເຮົາກໍຄວນແບບວ່າ ນ້ອງອີກສອງຄົນ ເຮົາສາມາດສົ່ງເຂົາໄດ້ຢູ່ ແຕ່ກະອີຫຼາກອີເຫຼືອໄປຫັ້ນແຫຼະ. ໂອ້ ທຸລັກທຸເລໄປເນາະ. ແມ່ນ. ໂດຍ ໂທດເດີ ເຈົ້າເຮັດຫຍັງເກາະ ອາຊີບຂອງເຈົ້ານະ ວຽກເຮັດຫັ້ນນະ? ເປັນແມ່ຄ້າຊາວຂາຍ ຂາຍຂອງຢູ່ຂອງກິນ ໄປນຳບຸນ ໄປນຳຕະຫຼາດນັດ. ໂດຍ ບໍ່ໄດ້ຢູ່ໄດ້ເຊົາເນາະ. ແມ່ນ. ແຄ່ວ່າຄ້າຂາຍນີ້ກໍເມື່ອຍແລ້ວເດ້. ແມ່ນ. ຖ້າວ່າໄປຕະຫຼອດແບບນີ້ຫັ້ນນະ. ແມ່ນ. ບໍ່ໄດ້ຂາຍຢູ່ກັບບ່ອນກັບທີ່ບໍ່? ກະມັນບໍ່ສູ້ໄດ້ຂາຍຢູ່ກັບບ່ອນກັບທີ່ວ່າຊີ້ນະ. ໂອ້ ກະມີແຕ່ແບບສ່ວນຫຼາຍຍາມບຸນແລ້ວເຮົາກໍໄປນຳບຸນມັນ. ໂດຍ ນຶກວ່າແບບ ກວ່ານະ. ເປັນແມ່ຄ້າແບບສັນຈອນພີ່ນ້ອງເອີຍເນາະ ຄັນຊິວ່າຕະຫຼາດເຄື່ອນທີ່ ແມ່ຄ້າເຄື່ອນທີ່ອັນນີ້ນະ. ແມ່ນ. ໄປຕະຫຼອດລາວວ່າ. ແມ່ນໆ ໂທດເດີ ກໍເຮັດໄຮ່ເຮັດນາຢູ່ບໍ່? ກະເຮັດ ເພາະວ່າ ມີຢູ່ບໍ່ໄຮ່ນາຕາກະ? ໄຮ່ນາບໍ່ມີ ແຕ່ວ່າເຮັດນາພີ່ນ້ອງ. ເພາະວ່າເຮົາກະດິນດອນຕອນຫຍ້າເຮົາກະບໍ່ມີເນາະ. ໂດຍ ທີ່ຖາມນີ້ຢ້ານແບບກໍຢາກຮູ້ເດ້ວ່າ ຢູ່ຈັ່ງໃດກິນຈັ່ງໃດ ເຂົ້ານ້ຳຊຳປານີ້ຊື້ບໍ່ຫັ້ນນະ. ໂດຍ ຄັນເຮັດບັດເຈົ້າຄືມີແຕ່ຜູ້ຍິງຫັ້ນນະ ຊິບໍ່ໜັກພໍ່ບໍ່ແບບນີ້ນະ ວຽກຫັ້ນນະ? ໜັກ. ເພາະວ່າເພິ່ນຈັກຄາດຈັກໄຖກໍແມ່ນເພິ່ນ ຫວ່ານປອກ ແມ່ນ ຫວ່ານປຸຍ ເຮົາແບບມີແຕ່ດຳບໍ່ ແບບວ່າລົງໂລກາບໍ່ ແບບຊີ້ນະ. ເຈົ້າກໍບໍ່ໄດ້ໄຖຊ່ອຍເພິ່ນບໍ່? ບໍ່ເປັນ ຍອມ. ຍອມເນາະ. ຍອມ. ວຽກຜູ້ຊາຍຕົວນີ້ຍອມ. ແມ່ນ. ຍອມ. ກໍຄືມື້ນີ້ອອກມາເປີດໃຈເນາະ. ແມ່ນ. ກໍລະນີເປີດໃຈມັນກໍມີຫຼາຍແບບເດ້ສາວຕ່າຍ ບາງຄົນກໍຢາກໄດ້ຜູ້ມາຊັບພອດດູແລເທກແຄເຮົາຫັ້ນນະເນາະ. ບາງຄົນກໍພ້ອມທີ່ຈະສະຫຼະໂສດບາດນີ້ ແຕ່ຄຳວ່າສະຫຼະໂສດມັນກໍບໍ່ງ່າຍໃດ໋. ແມ່ນ. ມັນກໍຕ້ອງເບິ່ງກັນ ທຳຄວາມຮູ້ຈັກກັນໄປ. ແມ່ນ. ຄັນຢ່າງຂີ້ລ້າຍນະພີ່ນ້ອງເອີຍເນາະ ຢ່າງທີ່ວ່າບໍ່ຊ້າບໍ່ເຫິງກໍເປັນເດືອນພຸ້ນໃດ໋ ກວ່າຊິໄດ້ສຶກສາເບິ່ງ ເຈົ້າຮັກຂ້ອຍໄດ້ບໍ່ ແລ້ວກໍຊິໄດ້ເບິ່ງໃຈກັນຫັ້ນນະ ໄປມາຫາສູ່ກັນແບບນີ້ຫັ້ນນະ ແມ່ນບໍ່ຂ້ອຍເວົ້າ? ແມ່ນ. ຄືສົມມຸດບາງຄົນເພິ່ນກະ ເອົ້າ ອອກມາເປີດໃຈນີ້ ອີຫຍັງຄືຢາກເບິ່ງໄວ້ກ່ອນ ຢາກລົມໄວ້ກ່ອນກໍມີໃດ໋ ແບບເພິ່ນໃຈຮ້ອນຫັ້ນນະ ແບບຢາກເອົາປຸບປັບເລີຍແນວນີ້ ຄືເຫັນນີ້ ຄືສົມມຸດ FC ເພິ່ນເຫັນເຈົ້ານີ້ ໂອ້ຍ ມັກແຫຼະຜູ້ສາວຄົນນີ້ ເອົ້າ ຂ້ອຍພ້ອມຊິແຕ່ງບ່າວລາວແນວນີ້ ຄ່າດອງເທົ່າໃດ ຄ່າສິນສອດເທົ່າໃດນີ້ ຂ້ອຍພ້ອມຊິແຕ່ງລາວ ມັນຊິເປັນໄປໄດ້ບໍ່ເຈົ້າວ່າ ໃນເມື່ອຄົນຍັງບໍ່ຮູ້ຈັກກັນ ຍັງບໍ່ໄດ້ຄຸຍກັນຫັ້ນນະ? ຄົນເຮົາຍັງບໍ່ຮູ້ຈັກກັນ ເຮົາກໍບໍ່ສາມາດຊິເອົາມາແບບ ໂດຍ ສ້າງຄອບຄົວໄດ້ເລີຍ ເຮົາຕ້ອງສຶກສາກັນກ່ອນ ໂດຍ ນິໄສໃຈຄໍເປັນຈັ່ງໃດ ເພິ່ນຊິຮັບຖານະເຮົາໄດ້ບໍ່ ເພາະວ່າເຮົາກະບໍ່ເຖິງຂັ້ນວ່າທຸກຍາກແຮງ ແລ້ວກະບໍ່ເຖິງຂັ້ນວ່າມີ ກະພໍແຕ່ໄດ້ຢູ່ໄດ້ກິນ ພໍແຕ່ກຸ້ມປາກກຸ້ມທ້ອງໄປວັນໆ. ໂດຍ ມັນມີຫຼາຍກໍລະນີໃດ໋ ກ່ອນວ່າສຶກສາກັນເບິ່ງກັນ ຄືເຮົາຕ້ອງຮູ້ຈັກກັນດີກ່ອນ. ແມ່ນ. ເຂົາເປັນຈັ່ງໃດ ເຂົາໂສດແທ້ບໍ່ ຫຼືເຂົາເປັນພໍ່ຮ້າງພໍ່ໝ້າຍບໍ່ ອັນນີ້ກະຕ້ອງສຶກສາເບິ່ງເຈົ້າກ່ອນ ຈະມີຄົນຄອງໃຈຢູ່ບໍ່ ມີຜູ້ບ່າວມາແອ່ວມາລົມບໍ່ແຕ່ລະມື້ຫັ້ນນະ. ຄົນງາມໆແບບນີ້ຂ້ອຍເຊື່ອວ່າມີໃດ໋ ຄົນຈີບຄົນຄຸຍເຈົ້າ ຂ້ອຍເຊື່ອວ່າມີ ແຕ່ວ່າຊິມີຄົນຄອງໃຈເຈົ້າບໍ່ແຄ່ນັ້ນແຫຼະ ຊິຖືກສະເປັກເຈົ້າບໍ່ແຄ່ນັ້ນລະ. ຄັນຖາມວ່າຄົນແຊັດຄົນລົມບໍ່ແຕ່ລະມື້ນະ ມັນກະເວົ້າແທ້ມັນກະບໍ່ມີ ກໍມີດອກຄົນຍົກໂປ້ມາບໍ່ ແບບທັກມາ ເຂົາບໍ່ກ້າ ສະບາຍດີ ແລ້ວກະແລ້ວ ເຂົາກໍແບບບໍ່ໄດ້ວ່າແນວໃດ. ໂດຍ ໂດຍ ໂດຍ. ຫຼືວ່າເຂົາຄິດວ່າເຮົາແບບມີຄອບຄົວບໍ່ ຫຼືມີຜູ້ບ່າວບໍ່ ແບບນີ້ນະ ກໍເລີຍເປັນບັນຫາໜຶ່ງອີກ. ຍົກໂປ້ມາຊື່ ໆ. ແມ່ນ ບັດພໍເຮົາກັບງຽບ ເອົ້າ ກໍເລີຍວ່າ ເອົ້າ ສະຫຼຸບແລ້ວນີ້ເຂົາທັກມາຫຍອກ ບໍ່ໄດ້ທັກມາຈີບ. ທັກມາເອາະແອະຢູ່ເນາະ ທັກມາຫຍອກ. ເຂົາກໍທັກມາຫຍອກເຈົ້າຫັ້ນແຫຼະ. ແລະຂໍ້ມູນການຕິດຕໍ່ຈະໄດ້ສາວຕ່າຍມີຫຍັງແດ່? ອັນທາງລາຍ. ທາງລາຍບໍ່? ແມ່ນ. ຫຼິ້ນວອດແອັບວອດຫຍັງຢູ່ບໍ່? ແອັບກະຫຼິ້ນຢູ່. ແອັບກະຫຼິ້ນ ແຕ່ກະບໍ່ສູ້ແບບໄດ້ຫຼິ້ນຫັ້ນນະ ມີແຕ່ທາງລາຍ. ເຟສບໍ່ໄດ້ຫຼິ້ນບໍ່? ເຟສບໍ່ສູ້ໄດ້ເຂົ້າໄປ ເພາະວ່າ ໂອ້ ມີແຕ່ເຮົາຫຼິ້ນແອັບກັບຫຼິ້ນລາຍມັນ ໂດຍ ສະບາຍກວ່າ. ເອົາແຕ່ລາຍກັບແອັບດີກວ່າເນາະ. ສ່ວນມາກບາງຄົນບັດເຂົາບໍ່ຫຼິ້ນເຟສຫຼິ້ນລາຍນີ້ ເຂົາຢາກໂທເບີໂດຍຕົງເລີຍເດ້ສາວຕ່າຍ. ຕອນນີ້ເຈົ້າສະດວກໃຫ້ໂທບໍ່? ໄດ້ ບໍ່ມີບັນຫາ ໄດ້ເນາະ ທາງເບີກະ ໂທເບີໂດຍຕົງເລີຍນີ້ຫັ້ນນະ. ໂດຍ. ແບບບາງຄົນເຂົາເຈົ້າແບບວ່າ ຊິວ່າບໍ່ທັນສະໄໝແດ່ ຫົວໂບລານແດ່ກໍແມ່ນຫັ້ນນະ. ເຫັນຜູ້ສາວງາມບັດ ຮະ ບໍ່ມີເບີບໍ່ເນາະ ຢາກໄດ້ເບີເພິ່ນເດ້ ໂທໄປເບີໂດຍຕົງເລີຍນີ້. ກໍໄດ້. ບາດນີ້ສຳລັບໜຸ່ມທີ່ທັກມາຈີບມາຄຸຍຢູ່ນີ້ ຈະໄດ້ຈຳກັດອາຍຸເພິ່ນຢູ່ບໍ່? ບໍ່ ບໍ່ໄດ້ຈຳກັດ. ກະທີ່ຜ່ານມາກະເຄີຍລົມ ໂດຍ ເຄີຍລົມຄົນທີ່ວ່າມີອາຍຸຫຼາຍກວ່າເຮົາ. ໂອ້ ບາງຄົນກໍ 40 40 ປາຍ ເຖິງຂັ້ນ 50 ກໍຍັງມີ. ໂດຍ ບໍ່ຈຳກັດອາຍຸ. ລຸ້ນລາວຄາວດຽວກັນເຈົ້າກໍຊິຄຸຍບໍ່? ກະລົມ 25 26 ປີນີ້ ກະໄດ້. ຄຸຍໄດ້. ໄດ້ ກໍຕ້ອງແບບ ທຸກສິ່ງທຸກຢ່າງມັນກໍຕ້ອງແບບວ່າ ໄດ້ສຶກສາກັນກ່ອນ. ໂດຍ ລອງເຊັດລອງລົມກັນເບິ່ງກ່ອນ ມັນກະອາດຈະໄດ້. ຄຸຍໄດ້ 25 26 ປີ. ໄດ້. ເຈົ້າຊິກ້າຝາກຊີວິດໄວ້ນຳເຂົາໄດ້ບໍ່ສາວຕ່າຍ? ລຸ້ນລາວຄາວດຽວກັນ. ມັນກະຕ້ອງໄດ້ເບິ່ງກ່ອນວ່າຜູ້ຊາຍຄົນນັ້ນເປັນຄົນແບບໃດ. ໂອ້ ບາງຄົນກະອາຍຸນ້ອຍຢູ່ ແຕ່ວ່າເຂົາຢູ່ເຮັດຢູ່ສ້າງ. ແມ່ນໆ ເປັນຄົນແບບໃດ ໜຶ່ງມານີ້ເຂົາວ່າເຂົາຕ້ອງ ພໍ່ແມ່ເຂົາຕ້ອງລວຍໃດ໋ ມີລູກຊາຍແບບ ລູກຊາຍຢາກໄດ້ຫຍັງກໍແບບວ່າຈັດໃຫ້ລູກແນວນີ້ນະ ຄົນທີ່ເຈົ້າຊິຝາກຊີວິດໄວ້ນຳໄດ້ເດ້. ແຕ່ຖ້າວ່າຄົນທີ່ວ່າພ້ອມທີ່ຈະມາດູແລເຈົ້າໄດ້ຫັ້ນນະ ແລ້ວກໍຮັບພາລະຊ່ອຍເຈົ້າ ເຂົາວ່າຕ້ອງຫຼັກສີ່ຂຶ້ນໄປພຸ້ນໃດ໋. ແມ່ນ. ຫຼືວ່າ 30 ປາຍພຸ້ນໃດ໋. ປະມານນັ້ນ. ຄັນວ່າລຸ້ນລາວຄາວດຽວກັນນີ້ ຍາກເດ້ສາວຕ່າຍ. ແມ່ນ. ມີແຕ່ຄົບຫຼິ້ນໆຫັ້ນແຫຼະ. ແມ່ນ. ມີແຕ່ຄົບຫຼິ້ນໆ ແລ້ວກໍເລີກລາກັນໄປ. ອັນນີ້ໃນຄວາມຄິດຂອງຂ້ອຍ. ແມ່ນ. ຫັ້ນນະ ເພາະວ່າຂ້ອຍກໍຢາກໃຫ້ແບບວ່າ ຄັນວ່າເຈົ້າຊິເລືອກກໍຢາກໃຫ້ແບບວ່າ ເອົາທີ່ເຈົ້າຮັບໄດ້ ສົມມາພາຄວນ. ໂດຍ. ເອົາທີ່ມັນພໍເປັນໄປໄດ້ຫັ້ນນະ 40 ສາຮອດ 50 ຫຼືວ່າ 55 ແບບນີ້ຫັ້ນນະ. ໂດຍ. ທີ່ວ່າບໍ່ຫ່າງກັນເທົ່າໃດຫັ້ນນະ. ຄັນວ່າຫ່າງກັນຫຼາຍບັດ ສົງສານເພິ່ນ ຢ້ານເພິ່ນມີອາຍຸຫຼາຍແບບນີ້ນະ ກໍສົງສານເພິ່ນເນາະ ຄັນວ່າຫ່າງໄວກັນຫຼາຍຫັ້ນນະ. ແຕ່ມັນກໍ ມັນບໍ່ແມ່ນເລື່ອງບັນຫານະ ຂ້ອຍວ່າ ມັນເລື່ອງຂອງອາຍຸຫັ້ນນະ ມັນບໍ່ກ່ຽວ ຂ້ອຍວ່າ. ແມ່ນ. ຖ້າວ່າເຮົາຊິຈິງໃຈກັບເຂົາ ແລ້ວກໍບໍ່ລັງກຽດເຂົາຫັ້ນນະ ມີໄດ໋ຄົນຊິພ້ອມຊິດູແລເຈົ້າ ຄົນທີ່ວ່າມີອາຍຸລຸ້ນເຮົາຫັ້ນນະ. ສ່ວນມາກຮັກຄົນມີອາຍຸນະດີໄດ໋ ເຂົາຮັກເຂົາແພງເຮົາ. ກໍຢາກພໍ້ຄົນຮັກຄົນແພງຢູ່ຕອນນີ້. ແມ່ນ ຄົນທີ່ອາຍຸຫຼາຍກວ່າເຮົານະ ຄືເພິ່ນຮັກເພິ່ນແພງເຮົາ. ຄືເຮົາກໍບໍ່ໄດ້ມີອີ່ຫຍັງເນາະ ແຖມພາລະເຮົາມັນກໍຫຼາຍ. ໂດຍ. ກະຢາກໄດ້ຄົນທີ່ມີອາຍຸກວ່າເຮົາ ແບບວ່າ ໂດຍ ຊີ້ນຳທາງຄວາມຄິດເຮົາ. ແມ່ນ. ໃຫ້ຄຳປຶກສາເຮົາໄດ້ ສາມາດແບບເບິ່ງແຍງເຮົາໄດ້. ໂດຍ. ເພິ່ນຮັກເພິ່ນແພງເຮົາ ແລ້ວກໍເອົາໃຈເຮົາແບບນີ້ນະ. ເປັນແນວນັ້ນ ຄົນທີ່ມີອາຍຸກວ່າເຮົາຫັ້ນນະ. ຊິເປັນຄົນລາວຄົນໄທກໍໄດ້ບໍ່? ໄດ້. ໄດ້ເນາະ. ໄດ້. ແຕ່ວ່າບາງຄົນບັດເພິ່ນກໍຢາກໄດ້ແບບວ່າລູກເມຍນີ້ນະ ແບບໄປຢູ່ນຳ ໄປເຮັດໄປສ້າງໄປຫານຳເພິ່ນແນວນີ້. ໂອ້. ກໍມີໄດ໋ແບບນີ້ ຄືແບບບ້ານເຮົານີ້ແຫຼະ ຄືແຕ່ງເມືອເຮືອນແບບນີ້ຫັ້ນນະ ໄປຫາເງິນຫາຄຳຢູ່ບ້ານເພິ່ນແບບນີ້ຫັ້ນນະ. ທາງໂຈເຈົ້ານີ້ຊິໄປໄດ້ບໍ່ແບບນີ້? ຄັນໃນປັດຈຸບັນນີ້ນີ້ ໂດຍ ກໍຍັງບໍ່ສາມາດໄປໄດ້ ເພາະວ່າບໍ່ມີຄົນຢູ່ນຳພໍ່ນຳແມ່. ເຮົາຍັງເປັນເສົາຫຼັກເພິ່ນຢູ່. ໂດຍ ໂດຍ. ນ້ອງກໍຍັງຮຽນເນາະ ແຕ່ໃນອະນາຄົດກໍ ບໍ່ແນ່ເນາະ ອາດຈະໄປໄດ້ ເພາະວ່າໃຫ້ນ້ອງຮຽນຈົບກ່ອນນະ. ໂດຍ. ນ້ອງຍັງຮຽນຢູ່ ນ້ອງກໍ ອີກປະມານຈັກປີນ້ອງຮຽນຈົບ? ອີກ 2 ປີຈົບ. 2 ປີເນາະ. ແມ່ນ. ຈົບເພິ່ນກໍວ່າຊິລົງມາຢູ່ເຮືອນ ມາຫາເງິນຢູ່ພີ້ ເພິ່ນ ກໍວ່າ ໂດຍ ໂດຍ ເພິ່ນໄປຮຽນຢູ່ໃສນີ້ນ້ອງເຈົ້າ? ຢູ່ວຽງ. ໂອ້ ໄປຮຽນຢູ່ວຽງ. ແມ່ນ. ຢູ່ໃນເມືອງມັນກໍຄ່າໃຊ້ຈ່າຍມັນກໍຫຼາຍ. ໂດຍ ແມ່ນ. ບໍ່ຈັກຫ້ອງເຊົ່າ ບໍ່ຈັກເຂົ້າ ບໍ່ຈັກການເປັນຢູ່ ທຸກຢ່າງຕ້ອງໄດ້ໃຊ້ຈ່າຍເບິດ. ໂດຍ ໂດຍ ຄືຮຽນຈົບມານີ້ກໍ ເຂົາກໍມີແບບວ່າອາຊີບຂອງເຂົາເລີຍບໍ່ ຕົວນ້ອງເຈົ້ານີ້ນະ? ຈົບມາກະແບບ ຄັນວ່າເພິ່ນໄດ້ດຶງໄປເຮັດວຽກນຳກະໄດ້ໄປ ຄັນວ່າ ໂອ້ ກະໄດ້ມີວຽກຢູ່. ໂອ້ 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 ກະຄືຢ່າງຮູ້ນັ້ນແຫຼະ ວຽກບ້ານເຮົາເນາະ. ແມ່ນ. ເງິນເດືອນຫັ້ນນະ ເລື່ອງເງິນເດືອນ. ແມ່ນ ເງິນເດືອນມັນກະນ້ອຍ. ຂໍແຕ່ວ່າ ຄັນວ່າມີຄົນມາຢູ່ນຳພໍ່ນຳແມ່ເຮົາ ເຮົາກໍສາມາດໄປໄດ້. ໂດຍ. ໃຫ້ຖິ້ມເພິ່ນຕອນນີ້ເຮົາກໍຖິ້ມບໍ່ໄດ້ ເພາະວ່າເພິ່ນກະບໍ່ສະບາຍ. ໂດຍ ໂດຍ ໂທດເດີ ພໍ່ແມ່ກໍຍັງເບິດເນາະ? ຍັງເບິດ. ອໍ ຍັງເບິດ ພີ່ນ້ອງເອີຍ ພໍ່ເຖົ້າແມ່ເຖົ້າຊຸມເຈົ້າຍັງເບິດເດີ. ອັນນີ້ກໍດີ ບາດນີ້ເດີ ຄືສົມມຸດຄົນທີ່ເຫັນຄລິບເຈົ້າເນາະ. ໂດຍ. ເພິ່ນເກີດຄວາມແບບວ່າສົນອົກສົນໃຈຫັ້ນນະ ຖືກອົກຖືກໃຈ. ໂດຍ. ຢາກມາຫາລາວເດ້ ຢາກມາທ່ຽວຫຼິ້ນ ຢາກມາຢາມລາວເດ້ ຢາກມາເບິ່ງຕົວຈິງເພິ່ນເດ້ ເຮັດຈັ່ງໃດເນາະ ຊິມີວາສະໜາໄດ້ໄປເຫັນຕົວຈິງເພິ່ນບໍ່ແນວນີ້? ຖ້າເພິ່ນຢາກມາ ເຈົ້າຊິອະນຸຍາດໃຫ້ມາຢູ່ບໍ່? ມາໄດ້. ມາໄດ້ເນາະ. ບໍ່ມີແນວຂັດແນວຂອງ ເພາະວ່າເຮົາບໍ່ໄດ້ມີໃຜເດ້. ໂດຍ ໂດຍ ຄືອະນຸຍາດໃຫ້ມາຫາໄດ້ເນາະ ແຕ່ຕ້ອງທັກບອກກ່ອນບໍ່? ແມ່ນ ກໍຕ້ອງໄດ້ ຄົນທີ່ຊິມາຫາເຮົາກໍຕ້ອງໄດ້ແຊັດໄດ້ລົມກັນກ່ອນ. ຕ້ອງໄດ້ລົມກັບເຈົ້າກ່ອນເນາະ. ຕ້ອງເຂົ້າອົກເຂົ້າໃຈກັນກ່ອນ ແລ້ວຈຶ່ງມາຫາເຮົາໄດ້. ໂດຍ ໂດຍ ແບບມາເຊີໄພເລີຍບໍ່ໃຫ້ມາບໍ່? ມາເຊີໄພນີ້ໜ້າຈະບໍ່ຮູ້ທາງມາຫາເຮົາແນ່ນອນ. ເອົາ ມາຫາຂ້ອຍນີ້ແຫຼະ ໃຫ້ຂ້ອຍພາມາບາດນີ້ນະ ມາແອດມິນນີ້ນະ. ເອົາ ຄືເຮົາກະ ຄືອ້າຍຮູ້ຫັ້ນແຫຼະ ກະເຮົາໄປຄ້າໄປຂາຍເນາະ. ໂອ້ ຍັງບໍ່ຢູ່ຫັ້ນນະ. ໂດຍ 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 ກໍຕ້ອງບອກກັນກ່ອນເນາະ. ແມ່ນ. ດຽວຂ້ອຍຊິທັກບອກເນາະ ສາວຕ່າຍ ມື້ອື່ນຈະວ່າງບໍ່? ຢ່າໄປໃສເດີ ຂ້ອຍຊິພາ FC ເພິ່ນໄປຢ້ຽມຢາມເດ້ ເພິ່ນມີຂອງເຊີໄພຈະນຳເດ້ນີ້ ແນວນີ້ນະ. ໂດຍ ແບບນີ້ກໍໄດ້ລະຫວາ? ກໍໄດ້. ກໍໄດ້ເນາະ. ໄດ້ ພີ່ນ້ອງເອີຍ ມາໄດ້ລະຫວາ ລາວເປີດໄຟຂຽວຕະຫຼອດເນາະ. ເປັນແມ່ຄ້າຊາວຂາຍນີ້ ສ່ວນມາກນີ້ຊິບໍ່ຄ່ອຍມີເວລາວ່າງເດ້ພີ່ນ້ອງເອີຍ. ບາດນີ້ ສຳລັບຖ້າເກີດວ່າໜຸ່ມໆເພິ່ນທັກມານີ້ນະ ຢ້ານຜູ້ສາວບໍ່ວ່າງຕອບແຊັດຕອບລາຍແນວນີ້ ກໍຢ່າພາວນ້ອຍອົກນ້ອຍໃຈເດີພີ່ນ້ອງເດີເນາະ. ຄັນລາວບໍ່ວ່າງກໍໂທເບີໂລດພີ່ນ້ອງເອີຍ. ແນະນຳໃຫ້ເນາະ ທັກລາຍບໍ່ຕອບ ແຕ່ໂທເບີໂລດ. ເປັນຫຍັງຈັ່ງບໍ່ຕອບ ວ່າຊີ້ ກໍຈັກຊິໄດ້ຮູ້ວ່າເພິ່ນເປັນຫຍັງ ເພິ່ນວ່າງ ເພິ່ນຕິດຂັດຂ້ອງຄາອີຫຍັງຫັ້ນນະ ຄາແຕ່ຂາຍຂອງບໍ່ ລູກຄ້າຫຼາຍບໍ່ ຫຍັງແບບນີ້ຫັ້ນນະ. ທັກມາເນາະ. ທັກໄດ້. ບາດນີ້ຂ້ອຍຊິຖາມເຈົ້າເດີ ກໍລະນີ ໂດຍ ເຈົ້າມັກຄົນດີຫຼືຄົນລວຍ? ຄົນດີຫຼືຄົນລວຍ? ໂດຍ ເຈົ້າມັກຄົນດີຫຼືຄົນລວຍ? ສຳລັບເຮົາເນາະ ໂດຍ ກໍຢາກໄດ້ທັງສອງກໍລະນີເນາະ ກໍຢາກໄດ້ຄົນທີ່ຊັບພອດເຮົາໄດ້ ໂດຍ ກັບຄົນທີ່ຈິດໃຈດີ. ຄັນສົມມຸດວ່າຈິດໃຈດີ ແຕ່